ສຳເລັດ ຄວາມຮັ່ງມີ ຄວາມດີມາເຄາະປະຕູ ຊິເຮັດຈັ່ງໃດດີ? ໜຶ່ງໄວ້ມີພໍ່ ມີແມ່ ແລະ ມີລູກ ເປັນຄອບຄົວທີ່ອົບອຸ່ນ ແລະ ຢູ່ເຮືອນຫຼັງໜຶ່ງນ້ອຍໆ. ແຕ່ມີມື້ໜຶ່ງ ມີຢູ່ຊື່ມີຄົນມາເຄາະປະຕູ ປັບ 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 ແລ້ວແມ່ຜູ້ນັ້ນໄປເປີດປະຕູ ແລະ ສັງເກດເຫັນວ່າມີຜູ້ຊາຍສາມຄົນທີ່ພວກເຂົາບໍ່ຮູ້ຈັກ ຜູ້ຊາຍສາມຄົນ ຜູ້ຊາຍແປກໜ້າສາມຄົນຢືນຕໍ່ໜ້າເຮືອນ. ຜູ້ຊາຍສາມຄົນນັ້ນກໍເລີ່ມແນະນຳຕົວເອງ. ຜູ້ທຳອິດບອກວ່າ ຂ້ອຍແມ່ນຄວາມດີ, ອີກຜູ້ໜຶ່ງວ່າ ຂ້ອຍແມ່ນຄວາມຮັ່ງມີ ແລະ ອີກຜູ້ສຸດທ້າຍບອກວ່າ ຂ້ອຍແມ່ນຄວາມສຳເລັດ. ບາດນີ້ແມ່ກໍເລີຍງົງວ່າ ໂດຍຄວາມສຳເລັດ ຄວາມຮັ່ງມີ ຄວາມດີມາເຄາະປະຕູ ຊິເຮັດຈັ່ງໃດດີ? ລາວກໍເບິ່ງສາມຄົນນີ້ ລາວຮູ້ສຶກວ່າສາມຄົນນີ້ບໍ່ໄດ້ກິນເຂົ້າ ສາມຄົນນີ້ຕ້ອງການບ່ອນທີ່ຢູ່. ລາວກໍເລີຍເອີ້ນສາມຄົນນີ້ເຂົ້າມາຢູ່ທາງໃນ. ແຕ່ຄວາມຮັ່ງມີກໍບອກວ່າ ສາມຄົນຂ້ອຍເຂົ້າໄປນຳກັນບໍ່ໄດ້ ເຈົ້າຕ້ອງເລືອກຜູ້ໃດຜູ້ໜຶ່ງ. ແມ່ຜູ້ນັ້ນກໍເລີຍຕັດສິນໃຈວ່າ you know what ຂ້ອຍຕ້ອງເຂົ້າໄປໃນເຮືອນ ຂ້ອຍຕ້ອງໄປຖາມຄອບຄົວຂ້ອຍ. ລາວເຂົ້າໄປຫາຜົວລາວ ແລ້ວຖາມວ່າ ຜົວເຈົ້າຄິດແນວໃດ? ເຮົາຄວນເອີ້ນໃຜເຂົ້າມາ? ຜົວລາວກໍວ່າ ເຮົາຄວນເອີ້ນຄວາມຮັ່ງມີເຂົ້າມາ ເພາະເຮືອນເຮົາເປັນເຮືອນນ້ອຍ ເຮົາໜ້າຈະມີຄວາມຮັ່ງມີ ມັນຈະດີຕໍ່ຄອບຄົວເຮົາ. ບາດນີ້ເມຍລາວກໍບອກວ່າ ເປັນຫຍັງເຮົາບໍ່ເອົາຄວາມສຳເລັດ? ຄວາມສຳເລັດອາດຈະເຮັດໃຫ້ເຮົາຮູ້ສຶກດີ, ຄວາມສຳເລັດອາດຈະເຮັດໃຫ້ເຮົາມີຄວາມສຸກ. ແຕ່ລູກລາວບອກວ່າ ເປັນຫຍັງບໍ່ເອົາຄວາມດີເຂົ້າມາ? ລາວຍັງເວົ້າກັນແລ້ວ ລາວກໍຟັງລູກລາວ ລາວກໍເອົາຄວາມດີເຂົ້າມາ. ແຕ່ສິ່ງທີ່ໜ້າສົນໃຈທີ່ສຸດແມ່ນ ແມ່ລາວອອກໄປແລ້ວເອີ້ນຄວາມດີເຂົ້າມາ. ຄວາມດີຍ່າງເຂົ້າມາເຮືອນປຸບ ທັງສອງຄົນ ຄວາມຮັ່ງມີ ແລ້ວຄວາມສຳເລັດກໍຍ່າງເຂົ້າມາຕາມນຳ. ແມ່ລາວກໍເລີຍກໍຕົກໃຈ ກໍເລີຍຖາມວ່າ ອ້າວ ເຈົ້າຄືຍ່າງມາຕາມ? ຄວາມດີກໍເລີຍບອກວ່າ ຖ້າເຈົ້າເອີ້ນຄວາມຮັ່ງມີ ຫຼື ເຈົ້າເອີ້ນຄວາມປະສົບຄວາມສຳເລັດເຂົ້າມາ ຊິມີຜູ້ດຽວເຂົ້າມາໄດ້. ແຕ່ຖ້າເຈົ້າເອີ້ນຄວາມສຸກເຂົ້າມາໃນເຮືອນ, ຄວາມດີເຂົ້າມາໃນເຮືອນ, ຄວາມຮັ່ງມີກັບຄວາມປະສົບສຳເລັດ ມັນກໍຈະມາຕາມ. ລອງຄິດເບິ່ງ.